ສະບາຍດີທ່ານຜູ້ຊົມ, ມື້ນີ້ຊິພາໄປຍິງໜູ. ນີ້ກໍ 4 ໂມງແລ້ວ, ເບິ່ງຕອນແລງພຸ້ນແຫຼະ. ນີ້ອອກມາແຕ່ບ້ານຍ່າງມາໄກຫຼາຍ, ມາຍິງຢູ່ພູ ພູ. ເບິ່ງນຳກັນຕອນແລງພຸ້ນແຫຼະ. ພຸ້ນແຫຼະ ພູຊິຂຶ້ນເຍືອງມື້ແລງ. ແຕ່ມານີ້ໄກລະດັບ 10 ກວ່າກິໂລແມັດ ມາຫາເລາະຍິງໜູ. ໄປເບິ່ງນຳກັນມື້ແລງພຸ້ນແຫຼະ. ຕອນນີ້ກໍກຳລັງມາຮອດບ່ອນພັກເນາະ. ນີ້ແຫຼະ ຝົນກໍຊິຕົກມາແລ້ວນີ້. ຊິລອດຫຼືບໍ່? ໂອ້ ທີ່ພັກນີ້ເວີຍ. ໂອ້ ບໍ່ທຳມະດາເດີ. ໂອ້ ໜໍ່ໄມ້ບົງເວີຍ. ໜໍ່ໄລ່ ໄມ້ໄລ່ ຢູ່ປ່າຢູ່ດົງ. ອາຫານຕອນແລງ ອາຫານແລງຄືໜໍ່ໄມ້ໄລ່. ເຜົາໜໍ່ໄມ້ໄລ່ ໜໍ່ໄມ້ບົງ. ກວາດຫຼາຍແຕ່ໜໍ່ໄມ້ ຢູ່ໃກ້ໆນີ້ກໍໜໍ່ໄມ້ ແຕ່ໜໍ່ໄມ້ ໜໍ່ໄມ້ບົງອັນນີ້. ກິນສະບາຍ ຢູ່ສະບາຍ. ໜໍ່ໄມ້ໄລ່ກໍຫຼາຍພີ້. ກໍຕົວນີ້ຫັກເອົາໄປເບິດແລ້ວນີ້ ຫຼາຍໆ ແຕ່ໜໍ່ໄລ່. ເຜົາໜໍ່ໄມ້ໄລ່ກິນຕອນແລງ ຈັ່ງໄປຫາເຍືອງໜູ. ນີ້ແຫຼະບ່ອນພັກມື້ແລງນີ້. ພໍໄດ້ກັນຝົນຍ້ອນ. ມາເດີ ມາເດີ ປັ້ນທຸນ ປັ້ນທຸນ ກິນແລ້ວຈັ່ງໄປເຍືອງໜູ. ກິນໜໍ່ໄມ້ໄລ່ເຜົາ. ກຳລັງ 6 ໂມງແລງ ກຳລັງ 6 ໂມງແລງ. ມາຊ່ວງຊ່ວຍ ມາເດີ ມາເດີ. ກຳລັງໄດ້ໜູສາມໂຕ ບໍ່ຢາກມີໜູນະ. ໄດ້ຈັກໂຕ? ບາງໂຕໜຶ່ງ ໜຶ່ງ ສາມ ສອງ ສີ່ ຫ້າ ໂຕກະຊັງທີ່ອັນນີ້ ຫົກໂຕ ເຈັດໂຕ ມີແຕ່ໂຕເປັນຕາກິນເວີຍ. ໄດ້ໜູຫົກເຈັດໂຕ. ແລ້ວໄປມື້ນີ້ ໄປກິນເຂົ້າອີກ. ມັນເດິກແລ້ວເດ້ 11 ໂມງ. ໂອ້ ບ່ອນນອນ. ດີແລ້ວໄດ້ນອນທ່ຽງ. ຍັງດີແຕ່ໄດ້ນອນທ່ຽງເນາະ. ຈັກໂຕລວມເບິດ? ເຈັດແປດໂຕເທິງໂຕໝຸ່ນເນາະ. ກໍຊິໄດ້ເປັນ 10. ເຈົ້າກໍຜ່ານແມ່ນບາດໜຶ່ງບໍ່? ຍັງຮູ້ແລ້ວ. ເອົາ ແຕ່ວ່າກາງຄືນນີ້ ມື້ນີ້ໄດ້ເຈັດໂຕ ນີ້ແຫຼະໂຕໄດ້. ທຳອາຫານຕໍ່. ບາງຮະ ປີກບາງ. ລົກຂົນໜູ. ເຜົາໜູເຮັດກິນຕອນກາງຄືນ ຢາກກິນເຂົ້າແຮງລະ ເມື່ອຍຫຼາຍ ເມື່ອຍຫຼາຍ ບໍ່ໄດ້ໜູ. ປີ້ງບາງ ປີ້ງໜູ ບໍ່ມີໝໍ້ທຳກິນ. ມາເດີ ມາເດີ ບັດນີ້ກິນເຂົ້າຕອນເດິກນຳ. ກິນປີ້ງບາງກັບໜູ. ມີໜໍ່ໄມ້ເຜົາແດ່. ປີ້ງບາງ. ກິນຍາກເລີຍ. ແຈ້ງແລ້ວບາດນີ້. ເພິ່ນໄລ່ໜ້າຜານີ້. ເຫັນໜ້າຜາຊັນໃຫ້ວ່າ ໜາວ ໜາວມື້ຄືນນີ້. 5 ໂມງເຊົ້າແລ້ວ. ໝອກລົງທີ່ເຈົ້າເບິ່ງພູດ ຕັດໄປໃສ່ຕາມເພິ່ນ. ບໍ່ ອັນນັ້ນແຫຼະ ຖ່າຍໄປເດີ ໝອກລົງຢູ່ເນາະ ຈັ່ງ ກິນກາເຟອີກບໍ່ນີ້? ໄປເມືອບາດນີ້. ເຜົາໜູບາດນີ້ ເຫຼືອຫ້າໂຕໜູ. ເດັດ. ມັນເດິກໂພດຂຶ້ນ ເລີຍບໍ່ໄດ້ໄປ. ເພາະວ່າຊິເມືອນີ້ມັນໄກ ມັນຊິເນົ່າເດ້. ເຜົາໄວ້ກ່ອນ ເຫຼືອໜູຫ້າໂຕ ລວມເບິດໄດ້ໜູແປດໂຕ ກິນມື້ຄືນນີ້ສາມໂຕ. ຄົນລະໂຕ ກິນຄົນລະໂຕ ກິນບໍ່ຫຼາຍ ບໍ່ໄດ້ຫຼາຍຫວາ. ໂອ້ ນ້ຳໝອກລົງ ວ່າມັນໃກ້ພູ ນ້ຳໝອກລົງຫຼາຍ. 5 ໂມງເຊົ້າ.